ສະບາຍດີທຸກຄົນເນາະ, ມື້ນີ້ຂ້ອຍຈະມາສອນວິທີຜູກບັນຊີເພື່ອໃຊ້ໃນການຖອນເງິນຂອງເຮົາເນາະ. ກ່ອນອື່ນໝົດໃຫ້ເຮົາເຂົ້າມາຢູ່ທີ່ໜ້າໂບຣກເກີ, ຫຼັງຈາກນັ້ນໃຫ້ກົດຂອງສັນ ແລ້ວກົດໂຕນີ້ເນາະ, ຂໍ້ມູນສ່ວນບຸກຄົນ ແລ້ວກົດນີ້. ຫຼັງຈາກນັ້ນໃຫ້ເຮົາກົດເພີ່ມ. ຕົວຢ່າງເນາະ, ຖ້າວ່າເຮົາຈະໃຊ້ຖອນເງິນໃນສະກຸນຕົວໃດ ກໍຄືໃຫ້ເຮົາເລືອກຕົວນັ້ນເນາະ. ເຊັ່ນຕົວຢ່າງ ຂ້ອຍຈະໃຊ້ເປັນຖອນຜ່ານທະນາຄານລາວເນາະ, ໃຫ້ກົດເພີ່ມບັນຊີທະນາຄານ. ຫຼັງຈາກນັ້ນໃຫ້ເລື່ອນຂຶ້ນມາເນາະ. ມັນຈະມີຄຳວ່າສະກຸນເງິນເນາະ, ໃຫ້ເຮົາປ່ຽນເປັນກີບເນາະ, ໃຫ້ເຮົາປ່ຽນເປັນກີບ ຖ້າວ່າເຮົາຈະໃຊ້ກີບ. ໂອເຄ, ຫຼັງຈາກນັ້ນໝາຍເລກບັດທະນາຄານເນາະ ຫຼືວ່າໝາຍເລກບັນຊີທະນາຄານຂອງເຮົາ ໃຫ້ເຮົາກອກເຂົ້າມາໄດ້ເລີຍ. ຫຼັງຈາກທີ່ວ່າເຮົາໃສ່ເລກທະນາຄານຂອງເຮົາຮຽບຮ້ອຍເນາະ, ໃຫ້ເຮົາມາເລືອກໂຕສ່ວນຂອງຊື່ທະນາຄານເນາະ. ໃຫ້ກົດເລືອກມານີ້, ຖ້າວ່າມັນບໍ່ຂຶ້ນເນາະ ໃຫ້ເຮົາກົດຍົກເລີກ ແລ້ວກົດຄຳວ່າກອກດ້ວຍຕົນເອງເນາະ, ກົດນີ້. ແລ້ວໃຫ້ເຮົາໃສ່ທະນາຄານທີ່ວ່າຈະໃຊ້ໃນການຖອນເງິນ. ຕົວຢ່າງ ຂ້ອຍຈະໃຊ້ເປັນທະນາຄານການຄ້າ ຫຼືວ່າ BCEL One ເນາະ. ຫຼັງຈາກທີ່ວ່າເຮົາໃສ່ຊື່ທະນາຄານຮຽບຮ້ອຍເນາະ, ໃຫ້ເຮົາມາໃສ່ຕົວນີ້ເນາະ, ຊື່ສາຂາທະນາຄານ. ຊື່ສາຂາທະນາຄານຕົວນີ້ ໃນປຶ້ມສະໝຸດທະນາຄານເຮົາຈະມີເນາະ, ຈະມີຢູ່ໃນໜ້າປຶ້ມສະໝຸດທະນາຄານຂອງເຮົາ ຫຼືຖ້າວ່າມັນບໍ່ມີເນາະ ໃຫ້ເຮົາໃສ່ເປັນຊື່ເມືອງເຮົາກໍໄດ້. ຕົວຢ່າງ ເຮົາຈະໃສ່ເປັນຊື່ເມືອງເນາະ. ຫຼັງຈາກທີ່ວ່າໃສ່ຊື່ເມືອງ ຫຼືວ່າຊື່ສາຂາທະນາຄານຮຽບຮ້ອຍແລ້ວເນາະ, ໃຫ້ເຮົາມາສັງເກດເບິ່ງຕົວນີ້ເນາະ, ມັນຈະມີຄຳວ່າລະຫັດ SWIFT code ຂອງທະນາຄານເນາະ. ໃຫ້ເຮົາໃສ່ SWIFT code ຫຼືວ່າລະຫັດ SWIFT code ຂອງທະນາຄານຫັ້ນ. ຕົວຢ່າງການຄ້າເນາະ COBE LALA ເນາະ. ສຳລັບການຄ້າແມ່ນທຸກຄົນສາມາດໃສ່ແບບນີ້ນຳຮັດໄດ້ເລີຍເນາະ, ແຕ່ວ່າທະນາຄານອື່ນແມ່ນມັນຈະຕ່າງນີ້ເນາະ. ຕົວນີ້ສະເພາະການຄ້າເດີ. ແລ້ວຕົວນີ້ເນາະ ໃຫ້ເຮົາອັບໂຫຼດຮູບໜ້າແບັງ ຫຼືວ່າໜ້າປຶ້ມທະນາຄານຂອງເຮົາເນາະ, ດ້ານໜ້າ ແລະ ຫຼັງ. ແຕ່ວ່າໃນກໍລະນີເນາະ ປຶ້ມສະໝຸດທະນາຄານຂອງທະນາຄານລາວເຮົາ ມັນຈະບໍ່ມີທັງຫຼັງເນາະ. ໃຫ້ເຮົາມາໃສ່ ອັບໂຫຼດຮູບໜ້າປຶ້ມທັງສອງເລີຍ, ອັບໂຫຼດໜ້າປຶ້ມທັງສອງເລີຍເນາະ, ກົດອັບໂຫຼດໄດ້ເລີຍ. ຫຼັງຈາກທີ່ວ່າເພີ່ມຮຽບຮ້ອຍແລ້ວ ກໍໃຫ້ເຮົາກົດອັບໂຫຼດໂຕທີສອງເລີຍ, ອັບໂຫຼດຮູບດຽວກັນເລີຍເນາະທຸກຄົນເນາະ, ເພາະວ່າສະໝຸດທະນາຄານລາວເຮົາມັນຈະບໍ່ມີທັງຫຼັງ. ດຽວ ຫຼັງຈາກນັ້ນລໍຖ້າໃຫ້ມັນຂຶ້ນສະແດງຂຶ້ນມາເນາະ. ໂອເຄ, ຫຼັງຈາກທີ່ວ່າຂຶ້ນສະແດງຂຶ້ນມາຮຽບຮ້ອຍ ໃຫ້ເຮົາກົດບັນທຶກປຶບ ແລ້ວກົດຢືນຢັນ. ຫຼັງຈາກທີ່ວ່າເຮົາກົດຢືນຢັນແລ້ວຮຽບຮ້ອຍເນາະ, ເຮົາກໍສາມາດຖອນອອກໄດ້ເລີຍຕອນນີ້ເນາະ. ວິທີຖອນກໍງ່າຍໆເລີຍເນາະທຸກຄົນເນາະ, ໃຫ້ເຮົາກັບມາຢູ່ທີ່ໜ້າຫຼັກຂອງໂບຣກເກີ, ກົດເຂົ້າໜ້າແລກ ແລ້ວກົດເຂົ້າຖອນເງິນ. ຫຼັງຈາກນັ້ນໃຫ້ເຮົາເລືອກບັນຊີທີ່ວ່າເຮົາຈະຖອນອອກ ແລ້ວໃສ່ຈຳນວນເງິນ. ຫຼັງຈາກທີ່ວ່າໃສ່ຈຳນວນເງິນຮຽບຮ້ອຍເນາະ, ໃຫ້ເຮົາມາເລືອກປະເພດກະເປົາ ຫຼືວ່າປະເພດທີ່ວ່າຊ່ອງທາງທີ່ວ່າຈະໂອນອອກເນາະ. ຂ້ອຍຈະໃສ່ເປັນບັນຊີທະນາຄານເນາະ, ກົດຢືນຢັນ. ແລ້ວເລືອກບັນຊີທະນາຄານ ແລ້ວກົດຢືນຢັນ. ແລ້ວເລືອກປະເພດສະກຸນເງິນເນາະ, ກີບ. ໂອເຄ, ກົດຢືນຢັນ. ຫຼັງຈາກນັ້ນກົດໝາຍຕິກຂ້າງໜ້າ ແລ້ວກົດສະໝັກທັນທີເນາະ. ຫຼັງຈາກນັ້ນເນາະ ມັນກໍຈະໃຫ້ກອກຂໍ້ມູນອີກຄັ້ງໜຶ່ງເນາະ, ຢືນຢັນທາງອີເມວ. ຫຼັງຈາກນັ້ນແລ້ວກະເຮົາລໍຖ້າເງິນເຂົ້າໄດ້ເລີຍ, ແຕ່ວ່າໃນກໍລະນີນີ້ເຮົາຈະບໍ່ຖອນໃຫ້ເບິ່ງເນາະ. ໂອເຄ, ສຳລັບຄລິບວິດີໂອນີ້ກໍຖືວ່າເປັນທີ່ສຳເລັດເນາະ, ສຳລັບວິທີການຜູກບັນຊີ ແລະ ການຖອນເງິນ. ທຸກຄົນສາມາດເອົາໄປເຮັດຕາມໄດ້.